ຂີດເລີຍ. 斜钩 斜 ໝາຍເຖິງງ່ຽງ ຫຼືວ່າອຽງເນາະ, 钩 ປັດໄປເບື້ອງຊ້າຍ, ຢ່າຂຽນ ຢ່າປັດເບື້ອງຂວາເນາະ. 斜钩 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 好了吗？斜钩 好了吗？ ທີສອງ 横折钩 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 好了吗？ ບໍ່ໃກ້ກັນເດີ ເບິ່ງຂອງຕົວເອງເນາະ ຂຽນຂອງຕົວເອງ. ຂໍ້ທີສາມ 横折折折 ສາມ 折 横折折折 ມີສາມ 折 横折折折 横折折折 ທີສີ່ 握钩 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 ເມື່ອກີ້ແມ່ນ 斜钩 斜钩 ບາດນີ້ແມ່ນ 握钩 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 ຕໍ່ໄປທີຫ້າ 横折提 横折提 ເມື່ອກີ້ແມ່ນ 横折钩 ບາດນີ້ແມ່ນ 横折提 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 ທີຫົກ ຂໍ້ທີຫົກ 横斜钩 横斜钩 ຕົວທີໜຶ່ງເມື່ອກີ້ແມ່ນ 斜钩 ແມ່ນບໍ່? ຕົວນີ້ແມ່ນ 横斜钩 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 ທີເຈັດ ທີເຈັດ 竖钩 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 ຕົວທີແປດ 横折折 横折折ເຫີງ ເຈີ ເຈີ ຕົວທີສາມແມ່ນຫຍັງ? ຮະ? ຕົວທີສາມແມ່ນຫຍັງ? ຕົວທີສາມແມ່ນ ເຫີງ ເຈີ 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 ມີສາມເຈີ. ບາດນີ້ແມ່ນມີສອງເຈີ ເຫີງ ເຈີ ເຈີ. ບໍ່ມີຂີດທີສາມເນາະ. ຂີດທີສາມແມ່ນມີສາມເຈີ ກໍຄືຫັກຂີດທີສາມເຈີຕົວນັ້ນອອກໄປຄືກັນເນາະ. ເຫີງ ເຈີ ເຈີ ເຫີງ ເຈີ ເຈີ ເຫີງ ເຈີ ເຈີ. ເອົາລະມາ ທີເກົ້າ ຊູ ເຈີ ເຈີ ຊູ ເຈີ ເຈີ ຊູ ເຈີ ເຈີ. ຊູ ເຈີ ເຈີ ຊູ ເຈີ ເຈີ. ຊູ ເຈີ ເຈີ. ເຈີສອງໂຕບໍ່ຈະ? ໂດຍ ຕົວທີແປດແມ່ນເຫີງ ເຈີ ເຈີ, ຕົວທີເກົ້າແມ່ນຊູ ເຈີ ເຈີ, ມີສອງເຈີຄືກັນ. ຕໍ່ໄປຕົວທີ 10 ເຫີງ ເຜຍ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 . ເຫີງ ເຜຍ 11 ເຫີງ ເຈີ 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 ເກີ ເຫີງ ເຈີ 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 ເກີ. ແມ່ນ ເຫີງ ເຈີ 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 ເກີ ສາມເຈີ. ສາມເຈີ. ເຫີງ ເຈີ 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 ເກີ. ເຫີງ ເຈີ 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 ເກີ. ເອົາລະມາ ເຫີງ ເຈີ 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 ເກີ. ຕໍ່ໄປ 12 ຊູ ເຈີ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 . ຊູ ເຈີ. ຊູ ເຈີ. ຕໍ່ໄປ 13 13 ເຫີງ ເຜຍ ວານ ເກີ. ເຫີງ ເຜຍ ວານ ເກີ. ຈາກຂໍ້ທີ 12 ຊູ ຊູ ເຈີ. ເຫີງ ເຜຍ ວານ ເກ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 ີ. ຕໍ່ໄປ 14 14 ເຫີງ ເຈີ. ເຫີງ ເຈີ. ເມື່ອກີ້ແມ່ນຊູ ເຈີ. ບາດນີ້ແມ່ນເຫີງ ເຈີ. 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 ສຸດທ້າຍ ສຸດທ້າຍ ທ້າຍສຸດ ຊູ ເຈີ. ເຈີ ເກີ ຊູ ເຈີ ເຈີ ເກີ ຊູ ເຈີ ເຈີ ເກີ ເຈີສອງອັນບໍ? ແມ່ນ ຊູ ເຈີ ເຈີ ເກີ ຊູ ເຈີ ເຈີ ເກີ 13 ແມ່ນເຫິງ ເຫດ ວານ ເກີ 13 ເຫິງ ເຫດ ວານ ເກີ ຮະ ແລ້ວ ແລ້ວ ບັດນີ້ສະຫຼັບເຈຍກັບໝູ່ ສະຫຼັບເຈຍກັບໝູ່ ດຽວເບິ່ງ ໄປອີກຕື່ມຕົວໜຶ່ງຊະ ອາຈານຈະໃຫ້ພວກເຈົ້າໄລ່ຄະແນນເນາະ 156 16 ໂຕ ໄປອີກຕົວໜຶ່ງ ອີກຕົວໜຶ່ງ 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 16 16 ຕົວທີ 16 16 ເອົາ ວານ ເກີ ວານ ເກີ ເມື່ອກີ້ແມ່ນເຫິງ ເຫດ ວານ ເກີ ບໍ ຕົວສຸດທ້າຍແມ່ນ ວານ ເກີ ວານ ເກີ 15 ແມ່ນ ຊູ ເຈີ ເຈີ ເກີ ສີ່ເດ້ ສີ່ເດ້ ຮະ ສີ່ ສີ່ ສີ່ແມ່ນ ໂວ້ ເກີ ໂວ້ ເກີ ສີ່ 16 ຕົວສຸດທ້າຍ ວານ ເກີ ວານ ເກີ ແລ້ວ ແລ້ວສະຫຼັບເຈຍກັບໝູ່ເລີຍ ອາຈານຈະໃຫ້ພວກເຈົ້າກວດໃຫ້ໝູ່ ແລ້ວອາຈານຈະສະເຫຼີຍຄຳຕອບ. ຈາກຂໍ້ທີຫ້າມາໄດ້ ບໍ່ ບໍ່ໄດ້ແລ້ວ ໄດ້ແລ້ວ ສະຫຼັບເຈຍກັບໝູ່ ໄວໆ ໄວໆ ອາຈານຈະສະເຫຼີຍຄຳຕອບແລ້ວ. ໄວໆ ອາຈານສະເຫຼີຍຄຳຕອບແລ້ວ ແລ້ວເຮົາຈະໄປຮຽນຕົວໃໝ່ ໄວໆ ເວລາເຮົາບໍ່ພໍເດ້ ບໍ່ຂຽນແລ້ວ ບໍ່ຂຽນແລ້ວ ອາຈານນັບໜຶ່ງເຖິງຫ້າ ສະຫຼັບ ຈິງ ຈິງຫຼາຍ ຈິງຫຼາຍ ຂຽນໄປແລ້ວ ມາເຈຊິ 16 ມາ ໄວໆ ໄວໆ ສະຫຼັບເຈຍກັບໝູ່ ໄວໆ ສະຫຼັບເຈຍ ສະຫຼັບເຈຍ ອາຈານໃຫ້ພວກເຈົ້າກວດ ສະຫຼັບແລ້ວບໍ່? ບໍ່ຕ້ອງກວດຂອງຕົວເອງເດີ ບໍ່ຕ້ອງກວດຂອງຕົວເອງເດີ ກວດໃຫ້ໝູ່ເດີ ສະຫຼັບເຈຍກັບໝູ່ ໄວໆ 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 ແລ້ວລະບໍ່? ທາງຫຼັງສະຫຼັບແລ້ວລະບໍ່? ໄວໆ ແລ້ວ ແລ້ວ ອາຈານຈະສະເຫຼີຍຄຳຕອບ ແລ້ວລະບໍ່? ຂໍ້ທີໜຶ່ງ ຂໍ້ທີໜຶ່ງ ເຈ ເກີ ຖ້າໝູ່ຖືກລະໝາຍຕິກ ຖ້າໝູ່ບໍ່ຖືກໝາຍຄູນ ທີສອງ ທີສອງ ສະເຫຼີຍວຽກບ້ານກັນບໍ່? ວຽກບ້ານສົ່ງໝົດແລ້ວບໍ່? ວຽກບ້ານສົ່ງໝົດລະ? ສົ່ງວຽກບ້ານກ່ອນ ດຽວເຮົາສະເຫຼີຍວຽກບ້ານ. ເພາະຕົວນີ້ມັນຢູ່ຫົວໜ່ວຍກວ້າງ. ສົມມຸດວ່າວຽກບ້ານ ວຽກບ້ານກໍໄດ້ຄະແນນຄືກັນ. ລືມເຮັດ. ແມ່ນ ວຽກບ້ານຕົວທີ່ສົ່ງມື້ນີ້ກໍໄດ້ຄະແນນຄືກັນ. ໄດ້ຄະແນນ ໄດ້ຄະແນນຈາກໄດ້ໜຶ່ງ ໄດ້ໜຶ່ງ ໄດ້ຄະແນນໜຶ່ງ. ບໍ່ຕັດ ບໍ່ຕັດ ມີແຕ່ຈະເພີ່ມໃຫ້ເນາະ. ແລ້ວລະບໍ່? ແລ້ວລະຈະສະເຫຼີຍເລີຍ. ໄດ້ໜຶ່ງເລີຍ. ຖ້າສະເຫຼີຍແລ້ວລະສົ່ງມາ ບໍ່ນັບກໍໄດ້ເນາະ. ຈິງໄໝ? ຕົວທີໜຶ່ງ ຂໍ້ທີໜຶ່ງແມ່ນບໍ່? ຂໍ້ທີໜຶ່ງແມ່ນ 8605. ຂໍ້ທີສອງແມ່ນ 908,911. ສາມແມ່ນ 3,876,543. ຂໍ້ທີສີ່ແມ່ນ 99,999,888 ແມ່ນບໍ່? ຂໍ້ທີຫ້າ 123,456,789. ແນ່ໃຈວ່າສົ່ງໝົດແລ້ວບໍ່ ວຽກບ້ານ? ໂອເຄ ບັດນີ້ເຮົາມາເບິ່ງກັນເລີຍ. ດຽວວຽກບ້ານອາຈານໄປກວດມື້ຄ່ຳມື້ອື່ນ ອາຈານເອົາໄປໃຫ້ເນາະ. ເອົາຕົວທີໜຶ່ງກ່ອນ. ຕົວທີໜຶ່ງ 8605 ແປດຢູ່ຫ້ອງໃດ? ຫ້າຢູ່ຫ້ອງນີ້ເນາະ. ຫ້າ ສູນ ຫົກ ແປດ ແມ່ນບໍ່? ເຮົາຂຶ້ນຕົ້ນດ້ວຍແປດ ພາສາຈີນອ່ານວ່າ ປາ ຢູ່ຫ້ອງ ຊຽນ ລິ້ວ ແມ່ນບໍ່? ລິ້ວຢູ່ຫ້ອງ ປາຍ. ແລ້ວບັດນີ້ສູນ ລິງ ແຕ່ເຮົາບໍ່ໄດ້ຂຽນຫົວໜ່ວຍອອກມາ ແມ່ນບໍ່? ລິງ ສຸດທ້າຍແມ່ນ ຫູ ຫູ 8605 ມີຄົນຂຽນແບບນີ້ບໍ່? ມີ. ສະແດງວ່າຖືກເນາະ ຖືກ. ຂໍ້ລະ 20 20 ທັງໝົດໄດ້ 100. ຕໍ່ໄປ ເອົາອັນນີ້ 900,000 ຕໍ່ໄປແມ່ນ 09 ແມ່ນບໍ່? ບາດນີ້ ເກົ້າ ພາສາຈີນເວົ້າວ່າ 九 ຢູ່ຊື່ກັບຫ້ອງ 十 ບາດນີ້ມັນຢູ່ຫົວໜ່ວຍຂອງ ຕົວນີ້ຫົວໜ່ວຍຂອງ 萬 ຕົວນີ້ຫົວໜ່ວຍຂອງ 千 ສະນັ້ນ ຕົວນີ້ແມ່ນ 90萬 90萬 ຕໍ່ໄປ 零 90萬 零 ກໍຕ້ອງໄດ້ໃສ່ ໃສ່ ເພາະທຸກຄັ້ງຈຳເວົ້າເດ້ ຖ້າຫາກວ່າຍັງມີສູນຄ້າງກໍຕ້ອງຂຽນ 零 ອອກມາ 零 ອອກມາ ເນາະ ຕໍ່ໄປ 八 八 ຢູ່ຊື່ຫ້ອງ 千 900 一 ຢູ່ຫ້ອງ 十 ສຸດທ້າຍ 一 ຂໍ້ນີ້ຈະມີຫຼາຍຄົນຜິດ ຜິດບ່ອນລືມໃສ່ສູນ ແມ່ນບໍ່? ພວກເຈົ້າຫຼາຍຄົນຂຽນແຕ່ 90萬 90萬 ກໍແລ້ວເລີຍ ຖ້າຫາກວ່າ 90萬 ມັນຕ້ອງເປັນແບບນີ້ ຕົວນີ້ຈະເອີ້ນວ່າ 90萬 ເພາະບໍ່ຕ້ອງຂຽນສູນແລ້ວ ເພາະມັນເຕັມແລ້ວ ຈະເອີ້ນວ່າ 90萬 ແຕ່ຕົວນີ້ແມ່ນ 90萬 ແຕ່ທາງຫຼັງມັນຍັງມີຕົວເລກອີກຕື່ມ ສະນັ້ນເຈົ້າຕ້ອງຂັ້ນກາງໃຫ້ມັນແມ່ນສູນ ສູນ ຫຼາຍຄົນຜິດບໍ່ມີບໍ່ນີ້ບໍ່? ແມ່ນບໍ່? ອາຈານຖາມວ່ານີ້ເຂົ້າໃຈໝົດແລ້ວບໍ່? ເຂົ້າໃຈໝົດແລ້ວ ອາຈານລັອກຕົວດຽວຍັງຜິດເລີຍ ຕໍ່ໄປ ບັດນີ້ແມ່ນ 3,876,543 ສາມ ສີ່ ຫ້າ ຫົກ ເຈັດ ແປດ ສາມ ເບິ່ງຕໍ່ໄປທີສາມເນາະ 三 ຢູ່ຫ້ອງຂອງ 百 三百 八十 七萬 六千 五百 四十三 ຂໍ້ນີ້ຫຼາຍຄົນເຮັດຖືກ ອາຈານເບິ່ງແລ້ວຕົວນີ້ຖືກເນາະ ຕໍ່ໄປບັດນີ້ເຮົາເບິ່ງ ເທົ່າໃດ 99,999,888 ອັນນີ້ເລກງາມເນາະ ເລກງາມ ບໍ່ແມ່ນໃບຫວຍເນາະ ຊື້ແລ້ວ ຊື້ແລ້ວບໍ່ຖືກຊ້ຳ ຊື້ແລ້ວບໍ່ຖືກ 99 ລ້ານ 8 ແສນ ເອົາກັບນີ້ກ່ອນ ແປດ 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 ເກົ້າ ເກົ້າຈັກໂຕ ຫ້າ ເກົ້າ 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 ແມ່ນແລ້ວບໍ່? ສີ່ ຫ້າ ໂອເຄ ເຮົາເອີ້ນກັນເລີຍ ເກົ້າ ຢູ່ຫ້ອງ 千 ເກົ້າ ພາສາຈີນເວົ້າວ່າ 九 ຢູ່ຫ້ອງ 千 ຕໍ່ໄປອີກ 九百 九十九萬 99萬 ບັດນີ້ໝົດຫ້ອງ ໝົດຕົວ 萬 ແລ້ວ ບັດນີ້ມາຕໍ່ 千 ຕໍ່ໄປ 九千八百 八十八 88 ໂອເຄ 9999萬9888 ຂໍ້ນີ້ຫຼາຍຄົນກໍຖືກ ມີຄົນຜິດບໍ່? ຜິດບໍ່ໄດ້ ລືມເລກເກົ້າ ຂີດກໍໄວ້ ລືມເລກເກົ້າ ເລກເກົ້າຕົວໜຶ່ງ. ແມ່ນ ຈິວຊື່ຈິວວ່າ ເປັນເລກຈຸດ. ອໍ ມື້ວານນີ້ພວກເຈົ້າບໍ່ໄດ້ຮຽນເລກຈຸດແມ່ນບໍ່? ມີແຕ່ກາງຄືນເນາະ. ດຽວອາຈານສະເຫຼີຍຂໍ້ສຸດທ້າຍກ່ອນ ແລ້ວຈະພາພວກເຈົ້າໄປຮຽນເລກຈຸດ. ຕົວສຸດທ້າຍແມ່ນມື້ວານນີ້ມີຄົນຖາມອາຈານແມ່ນບໍ່? ອາຈານສອນວ່ານີ້ແມ່ນຮອດເລກອີ ກໍຄື 90 ກໍຄືຫຼັກຮ້ອຍ ຫຼັກຮ້ອຍ ຮ້ອຍລ້ານ. ແຕ່ຕົວນີ້ອາຈານໃຫ້ແມ່ນ 1 ຕື້ເນາະ ເອົາເປັນ 1 ຕື້ ເອົາໃສ່ມາເລີຍ 9 8 7 6 5 4 3 2 ເອົ້າ ຕອນ 100 ຖືກແລ້ວອາຈານ. ໄປອີກ ບໍ່ແມ່ນ ບໍ່ແມ່ນພວກເຈົ້າ ແມ່ນຄືນ ກາງຄືນ ເຂົາເຈົ້າສ້າງພາບໃນກຸ່ມເນາະ ພາບກາງຄືນເນາະ ພວກເຈົ້າແມ່ນຮອດຮ້ອຍ ຮ້ອຍລ້ານ ຮ້ອຍ ຕົວນີ້ຂຶ້ນຕົ້ນດ້ວຍໜຶ່ງ ພາສາຈີນອ່ານວ່າ ยี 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 ພາສາຈີນສອງວ່າ 二千三百四十五万四十五万 ບັດນີ້ໝົດແລ້ວ ຕະກູນ 万 ມາຫາ 千 六千七百八十九 ມີຄົນຜິດບໍ່ຂໍ້ນີ້? ຜິດບໍ່ໄດ້ ປ່ຽນເປັນ 两 ໄດ້ບໍ່ອາຈານ? ຕົວໃດ? ຕົວຫ້າປ່ຽນເປັນ 两 ໄດ້ບໍ່? 两 一 两千 ສ່ວນຫຼາຍ 两 ໃຊ້ຄຳວ່າ 两 ແມ່ນເປັນຄຳເວົ້າ ພາສາເວົ້າຫຼາຍກວ່າ ແຕ່ຖ້າວ່າຂຽນອອກມາ ສ່ວນຫຼາຍເຂົາຈະໃຊ້ຄຳວ່າ 二 ແຕ່ຖ້າວ່າຜິດກໍບໍ່ໄດ້ຜິດ ຖ້າວ່າຈະເວົ້າວ່າເປັນ 一亿两千 ຖືກ ຖືກ ແຕ່ວ່າຖ້າວ່າຂຽນ ອາຈານຢາກແນະນຳໃຫ້ຂຽນເປັນ 二 ຫຼາຍກວ່າຖ້າເປັນຂຽນເນາະ ແຕ່ຖ້າເວົ້າ ເວົ້າ 二 ກໍຖືກ 两 ກໍຖືກ ບໍ່ຜິດ ບໍ່ໄດ້ຜິດເນາະ. ໃນນີ້ຜິດແຕ່ຂໍ້ນີ້ແມ່ນບໍ່? ຂໍ້ສອງແມ່ນບໍ່? ສູນ ຜິດເລກສູນ. ຂໍ້ອື່ນເດ້ ມີບໍ່ໄດ້ ບໍ່ເຂົ້າໃຈບໍ່? ໂດຍ ຖ່າຍຮູບເລີຍ. ຜິດຕົວດຽວນະ ໂຍກໍໄດ້ບໍ່? ໂດຍ ຖ້າໂຍໄດ້ 100 ຢູ່. ຖ່າຍສົ່ງຄືນເດີ. ອາຈານຜິດຕົວດຽວນະ ໂຍນີ້ ບໍ່ໄດ້ ອາຈານມາຍັງບໍ່ໃຫ້ເລີຍ ຂໍ້ໜຶ່ງ 20 ຄະແນນ ອັນນີ້ບໍ່ໄດ້ຫຼາຍ. ຂໍ້ໜຶ່ງເທົ່ານັ້ນນະ. ຕໍ່ໄປ ບັດນີ້ເຮົາມາໄລ່ເລກຈຸດ ເລກຈຸດຫຼັງຈຸດປົກກະຕິເຂົາເຈົ້າໃຫ້ໄລ່ສຸດຈັກໂຕ? ບໍ່ ເລກຈຸດຫຼັງຈຸດປົກກະຕິເຂົາເຈົ້າໃຫ້ໄລ່ສຸດຈັກໂຕ? ສອງບໍ່? ຮະ? ສີ່ ປົກກະຕິແລ້ວອາຈານຈະໃສ່ແຕ່ຫຼັງຈຸດຫຼາຍສຸດສາມໂຕເນາະ ບາງຄົນກໍມີສີ່ໂຕກໍໄດ້ ສອງໂຕກໍໄດ້ ບໍ່ເປັນຫຍັງ. ອາຈານຈະຂຽນເລກຫຼັງຈຸດເນາະ. ຂໍ້ທີໜຶ່ງ ເອົາຕົວຢ່າງ ຕົວຢ່າງເນາະ. ສ່ວນຈັກໜ່ອຍໃສ່ຈຸດ ຖ້າເປັນຂອງລາວເຮົາແມ່ນໄມ້ຈຸດເນາະ ແຕ່ວ່າຈີນແມ່ນຈ້ຳ ຈ້ຳດຳໆເລີຍ ບໍ່ໃຫ້ມີເປັນແບບ ຈ້ຳແບບນີ້ມັນບໍ່ຖືກເນາະ ໃຫ້ມີແບບນີ້ບໍ່ຖືກ ຕ້ອງຈ້ຳແບບດຳໆເລີຍ ແບບນີ້ເນາະ. ຕົວແລກເນາະ ມາເບິ່ງກັນ. ປົກກະຕິແລ້ວຖ້າວ່າຫຼັງຈຸດໄປ ເຮົາເອີ້ນເປັນສິບ ເປັນຮ້ອຍ ເປັນພັນໄດ້ບໍ່? ບໍ່ໄດ້ ເພາະວ່າຫົວໜ່ວຍ ໄລ່ຕາມ ເຮົາເອີ້ນຕາມຕົວເລກເລີຍແມ່ນບໍ່? ຕົວຢ່າງ 378 ເຮົາກໍໃສ່ຕາມນີ້. ບໍ່ແມ່ນວ່າໃຫ້ເອົາທັງໝົດນີ້ໄປໃສ່ແບບນີ້ເນາະ. ຮຽນຄາບວານນີ້ມີຄົນເຮັດແບບນີ້ ແຕ່ຜະເອີນວ່າລືມເບິ່ງວ່າມີຈຸດເນາະ. ເລກຈຸດກັບເລກຖ້ວນໄລ່ບໍ່ຄືກັນ. ເມື່ອກີ້ອາຈານສອນໄປເປັນເລກຖ້ວນເນາະ, ຕົວນີ້ຫັ້ນແມ່ນເລກຈຸດ. ເລກຈຸດ ຖ້າເລກຈຸດຈະໄລ່ແບບນີ້ມັນຜິດ ບໍ່ຖືກ. ເລກຈຸດແມ່ນເຮົາຕ້ອງເອົາທາງໜ້າຈຸດມາວາງກ່ອນ. ເປັນ ໂອ້ຍ ກົງກັນຂ້າມກັນເນາະ ຂຽນຜິດ ຂຽນຜິດ 8 7 3 3 ຂຶ້ນກ່ອນ ພາສາຈີນອ່ານວ່າ 三 ຢູ່ຫ້ອງ 百 七 七 ຢູ່ຫ້ອງ 十 ສຸດທ້າຍແມ່ນ 八 ຕໍ່ໄປແມ່ນ 点 ກໍຄືຈຸດເນາະ ພາສາຈີນ 点 0 ພາສາຈີນອ່ານວ່າ 零 1 ອ່ານວ່າ 378.011. ອັນນີ້ແມ່ນເລກທີ່ມີຈຸດເນາະ ເລກທີ່ມີຈຸດ. ຕໍ່ໄປບາດນີ້ຫຼັກພັນ ຫຼັກພັນ 4321 ບາດ. ເຮົາວາງຕົວນີ້ກ່ອນ ວາງທາງໜ້າຈຸດກ່ອນເນາະ. 4 ພາສາຈີນວ່າ 四 ຢູ່ຫ້ອງ ພັນ ພັນພາສາຈີນວ່າ 千 ຕໍ່ໄປ 3 三 ຢູ່ຫ້ອງ ຫຼັກຮ້ອຍ 百 百 二 21 ຕອນນີ້ 4321 ບໍ່ສາມາດເວົ້າວ່າ 4321 ຕົວນີ້ບໍ່ສາມາດອ່ານເປັນ 两 ໄດ້ເນາະ. 两 ແມ່ນຕ້ອງຂຶ້ນຕົ້ນດ້ວຍ 200 2000 ຕ່າງໆ ຫຼືວ່າ 20000 200,000 2,000,000 ອັນນັ້ນເວົ້າ 两 ກໍໄດ້ ຫຼືວ່າ 二 ກໍໄດ້ເນາະ. ແຕ່ວ່າຕອນຖ້າມີທາງທ້າຍ ຕ້ອງໃສ່ແຕ່ 二 ເທົ່ານັ້ນ 两 ບໍ່ໄດ້ເນາະ 两 ບໍ່ໄດ້. ຈຸດ ພາສາຈີນອ່ານວ່າ 点 ໜຶ່ງ 一 ສອງ 二 ສາມ 三 4321.123 123 ຕົວນີ້ມັນມີຈຸດເນາະ ຫຼັງຈຸດ. ຕໍ່ໄປບາດນີ້ຫຼັກສິບ ຫຼັກສິບ 80 ເຮົາເອີ້ນວ່າຈັ່ງໃດ? 八十 ອັນນີ້ຫຼັກສິບງ່າຍໆເນາະ 80 ກໍ 80 八十点 点 337 三 三 七 ເລກຈຸດຈະງ່າຍແບບນີ້ເນາະ. ແຕ່ຖ້າຫາກວ່າເຈົ້າບໍ່ເຂົ້າໃຈ ເວລາທີ່ມາຍາມເສັງເນາະ ອາຈານຈະສະຫຼັບ ອາຈານຈະມັກລອກກໍຄືວ່າ ເອົາເລກຖ້ວນ ເລກຖ້ວນແລ້ວລົງມາເປັນເລກຈຸດ ລົງມາແລ້ວເປັນເລກທີ່ມີເງິນ ເລກທີ່ມີເງິນ. ຖ້າວ່າເປັນເລກທີ່ມີເງິນນະ ສົມມຸດວ່າອາຈານປ່ຽນຕົວນີ້ເປັນເລກມີເງິນ ຖ້າອາຈານຂຽນແບບນີ້ ເຈົ້າຕ້ອງຂຽນເງິນອອກໄປ ເຈົ້າຕ້ອງຂຽນເງິນໃສ່ພ້ອມ. ຕອນເສັງຢູ່ຈີນເນາະ ເຂົາຈະສະຫຼັບວ່າເລກຖ້ວນ ເລກຖ້ວນແມ່ນບໍ່ມີເຄື່ອງໝາຍເງິນ ລົງມາເປັນເລກຈຸດ ເລກຈຸດລະເລກຖ້ວນ ເລກຖ້ວນລະເລກເງິນ. ອັນນີ້ກໍຂຽນຄືກັນ ແຕກອອກມາ ແຕ່ວ່າຕ່າງແຕ່ວ່າໃສ່ສຸດທ້າຍລົງທ້າຍດ້ວຍເງິນໃຫ້ມັນເນາະ ລົງທ້າຍດ້ວຍເງິນໃຫ້ມັນ. ຕອນນີ້ແມ່ນບໍ່ຂຽນເງິນເທື່ອ ຂຽນເງິນ ເມື່ອກີ້ແມ່ນ 11 ຈຸດ ອັນນີ້ຂຽນວ່າແນວໃດ? ບໍ? ຂຽນເອງກໍໄດ້. ແບບນີ້ບໍ? ສົມມຸດວ່າອາຈານບໍ່ເອົາລິ້ນກໍໄດ້ ເອົາລິ້ນກໍໄດ້ ບໍ່ເອົາລິ້ນກໍໄດ້ ຖືກແລ້ວບໍ? ຖືກ. ມີບໍ່ໄດ້ບໍ່ຖືກອີກ? ທາງໃດ? ຕົວນີ້ ບໍ່ໃສ່ສູດກໍໄດ້. ຮະ? ຮະ? ແມ່ນ ບໍ່ໃສ່ສູດກໍໄດ້ ອາດຈະໄດ້ແລ້ວ ສູດລົງໄປແລ້ວ. ຖ້າແມ່ນເລກຈຸດ ຖ້າແມ່ນເລກຈຸດເນາະ ເຂົາເຈົ້າຈະບໍ່ໃຊ້ຄຳວ່າ 11 ເຂົາເຈົ້າຈະເອີ້ນແຕ່ 11.4 ຫຼືວ່າ 11.40 ກໍຄື 11.4 11.4 11.4 ຖ້າແມ່ນ 111 ຕ້ອງໃສ່ 11. ຖ້າແມ່ນ 111 ເນາະ ຄືກ່ຽວກັບລິ້ນເນາະ ເມື່ອກີ້ກໍຄືວ່າ ຖ້າຫາກເປັນ 111 ກໍຄືຕ້ອງໄດ້ໃສ່ 11 ຂຶ້ນໄປແລ້ວ. ແຕ່ວ່າຖ້າແມ່ນ 11.40 ຄືເວລາເຮົາຈັບໂມງ ເປັນປະເພດແຂ່ງຂັນແລ່ນ ແລ່ນໄວເນາະ ຈັບໂມງ ສົມມຸດວ່າຜູ້ນີ້ແລ່ນໄວໄດ້ 8.00 ຜູ້ນີ້ໄດ້ 10.01 ຕົວນີ້ຈະເອີ້ນວ່າ 10.01 ເຮົາຈະບໍ່ເອີ້ນວ່າ 10 10 ຈະເອີ້ນເປັນ 10 點 ຕົວນີ້ເນາະ 4 ຕົວນີ້ 點 10.04 ຕົວນີ້ຕ້ອງຂຽນ 0 ແລ້ວ ເພາະທາງໜ້າມັນຍັງມີເລກ 4 ແມ່ນບໍ່? ຄືກັນກັບເຮົາໄລ່ສູດຕົວນີ້ເລີຍ ຖ້າວ່າທາງໜ້າ ຖ້າວ່າທາງຫຼັງຂອງມັນຍັງມີຕົວເລກ ຕ້ອງຂຽນສູດອອກມາຄືກັນອັນນີ້. ແຕ່ຖ້າວ່າທາງນີ້ 40 ຕົວນີ້ ເຈົ້າຈະເອີ້ນເປັນ 4 ລາກໍໄດ້ ຫຼືວ່າ 0.40 ກໍໄດ້ ບໍ່ແປກເນາະ ຄືແບບນີ້. ຕົວນີ້ຈະບໍ່ອ່ານເປັນ 10 ແລ້ວ ຈະອ່ານແຕ່ 10 10.04 11.40 ຫຼືວ່າ 11.4 ກໍໄດ້ເນາະ ແບບນີ້. ຍັງມີຄົນບໍ່ເຂົ້າໃຈບໍ່? ການຄິດໄລ່ຈຸດ ເລກຈຸດ ການຂຽນເລກຈຸດ ບາດໂຕບໍ່ໄດ້ຈຸດ ມັນຕ້ອງຂຽນສູດ ມັນຕ້ອງຂຽນອັນລິ້ນໃສ່. ຕົວນີ້ບໍ່? ມັນກໍຊິບໍ່ມີຈຸດນີ້ນະ. ຖ້າບໍ່ມີຈຸດ ໂດຍ ຖ້າບໍ່ມີຈຸດກໍຈະເປັນຕົວໃໝ່ 1001 ຕ້ອງຂຽນສູດອອກມາ ຂຽນຕົວດຽວ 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 1001 ຕົວດຽວ. ຍັງມີຄົນບໍ່ເຂົ້າໃຈບໍ່? ທາງໜ້າ ທາງໜ້າ ຕົວນີ້ແມ່ນການຂຽນເລກຈຸດ ການຂຽນເລກຈຸດ. ເມື່ອວານນີ້ແມ່ນການຂຽນເລກຖ້ວນ ຍັງມີຄົນບໍ່ເຂົ້າໃຈບໍ່ເລກຖ້ວນ? ຍັງມີຂໍ້ໃດທີ່ຢາກໃຫ້ອາຈານຂຽນໃຫ້ພວກເຈົ້າເບິ່ງ ແລະ ອະທິບາຍພ້ອມກັນ? ມີບໍ່? ຕົວໃດເກາະ? 368,800 368,800 ແມ່ນບໍ່? ສາມຢູ່ຫ້ອງ ສິບ 三十六萬八千八百 ສູນຕ້ອງຂຽນອອກບໍ່? ບໍ່ ບໍ່ຂຽນ ສູນບໍ່ຂຽນແລ້ວ ເພາະວ່າພາສາລາວເຮົາກໍເອີ້ນ 800 ກໍ 800 ບໍ່ມີ 800 ສູນແລ້ວ ເປັນຈຳນວນຖ້ວນ ເປັນຈຳນວນຖ້ວນ ເຮົາກໍເອີ້ນ 800 800 ເລີຍ 368800 ໄດ້ແລ້ວບໍ່? ເອົາອີກຕື່ມຂໍ້ໜຶ່ງບໍ່? ຍັງມີຕື່ມບໍ່? ເອົາຕົວອາຈານຂຽນອອກໄປ ຕົວອາຈານ ຕົວອອກແຕ່ອີໄປ ໂອ້ ຫຼາຍຄົນ ຫຼາຍຄົນ ຈະໄດ້ໝູ່ໃຫ້ບໍ່ເຂົ້າໃຈນະ. ມີບໍ່? ມີບໍ່? ເລກຈຸດເດ້ ເລກຈຸດ ທີ່ຢາກໃຫ້ອາຈານຂຽນ ເຈົ້າອ່ານເບິ່ງ ມີຕົວໃດ ມີຕົວໃດແດ່? 800,999. 800,999 ແມ່ນບໍ່? ສູນຕົວດຽວ. ເຮົາເບິ່ງນຳກັນບາດນີ້ 800,999 ແປດ ພາສາຈີນວ່າ ປາ ຢູ່ຫ້ອງຂອງ ສິ ຂຽນສິລົງໄປ. ແລ້ວບາດນີ້ 800,000 ຫົວໜ່ວຍແສນມັນຕ້ອງມີ ວ່ານ. 800,000 ຄືຕົວນີ້ເປັນແສນແລ້ວ ອາຈານຕື່ມແປດເຂົ້າໄປ ອ່ານວ່າ ປາສິວານ. ສະນັ້ນຕອນນີ້ເລກສູນຢູ່ນີ້ ມັນຊື່ຫ້ອງວ່ານ ແຕ່ວ່າເຈົ້າຕົວນີ້ຕ້ອງໄດ້ຂຽນອອກມາເນາະ ວ່ານ ເພາະວ່າເຂົາເຈົ້າຂຽນມາ ເຂົາເຈົ້າໃຫ້ມາແລ້ວ ຫຼັກແສນແມ່ນສິວານ ສະນັ້ນຈະຕື່ມແປດເຂົ້າໄປ ປາສິວານ. ຈະຕ້ອງຂຽນອອກມາ ປາສິວານ. ຕໍ່ໄປຍັງມີເລກສູນຂັ້ນສອງໂຕ ຂຽນອອກມາຈັກໂຕ? ຕົວດຽວ. ຕົວດຽວ. ລິງ ຈິວປາຍ ຈິວ ສິ ໂອ້ຍ ຈິວ ສິ ຈິວ ແບບນີ້. ເຂົ້າໃຈແລ້ວບໍ່ຂໍ້ນີ້? ຍັງໃຜບໍ່ເຂົ້າໃຈ? ໂດຍ ເອົາເຂົ້າໄດ້ຕື່ມ. 100 100,000 100 100 100,000 100 ລ້ານ 100,000 100 ອີກ 100 ລ້ານ ແມ່ນບໍ່? ແມ່ນ. 100 ລ້ານ 100,000 100,000 100,000 100 ອີກ. ແມ່ນ. ແບບນີ້ບໍ່? ແມ່ນ. 100 ລ້ານ 100,000 100. ເຮົາເບິ່ງຕົວນີ້ ຫຼັກລ້ານ ຫຼັກຮ້ອຍລ້ານໜຶ່ງຕົວນີ້ແມ່ນບໍ່? ຫຼັກຮ້ອຍລ້ານ ຫຼັກຮ້ອຍລ້ານແມ່ນອີ ຂຶ້ນຕົ້ນແມ່ນໜຶ່ງ ເຮົາຂຽນເຂົ້າໄປ ໜຶ່ງ ອີ ສູນ ມັນຢູ່ຫ້ອງຂອງຊຽນກັບປາຍ ເຮົາຂຽນແຕ່ລິງອອກມາຕົວດຽວ. ຕົວນີ້ເປັນຫຍັງຈຶ່ງບໍ່ຂຽນປາຍ? ເພາະມັນຢູ່ຫົວໜ່ວຍວ່ານ ຕ້ອງໃຫ້ມັນສຸດນີ້ກ່ອນ ສຸດນີ້ກ່ອນຈຶ່ງຂຽນວ່ານເນາະ ກໍຄືສູນສອງໂຕ ຂຽນລິງອອກມາຕົວດຽວ. ອີ ອີ ລິງ ອີ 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 ສິ ອີ ສິ ບາດນີ້ມັນຢູ່ຫ້ອງວ່ານ ສະນັ້ນຂຽນວ່ານອອກມາ. ຕໍ່ໄປມີລິງຂັ້ນ ລິງ ອີ ປາຍ ອີ ສິ ປາຍ ອີ ປາຍ ເບິດ. ກໍຄືທາງລ່າງບໍ່ຂຽນແລ້ວ ສູນ ເພາະມັນແມ່ນ 100 ເຮົາກໍອ່ານ 100 ຂຽນ 100 ເລີຍ. ອີ ອີ ລິງ ອີ ສິວານ ລິງ ອີ ປາຍ ອີ ປາຍ. ເຂົ້າໃຈແລ້ວບໍ່? ຖ້າເປັນໜຶ່ງຕົວທ້າຍ ຖ້າໜຶ່ງຕົວທ້າຍ ກໍຂຽນລິງ ລິງໃສ່ຂັ້ນແລ້ວ ສຸດທ້າຍກໍອີ ກໍຄືປ່ຽນຈາກສູນເມື່ອກີ້ເປັນໜຶ່ງ. ເຂົ້າໃຈແລ້ວບໍ່? ເຂົ້າໃຈແລ້ວ. ຜູ້ອື່ນເດ? ຜູ້ອື່ນເດ? ໂດຍ ຖາມເລີຍ. ໜຶ່ງ ດຽວຂຽນກ່ອນ ໜຶ່ງ ສູນ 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 ສູນຈັກໂຕ? ສູນຫ້າໂຕ 100,000 ແມ່ນບໍ່? ໜຶ່ງ ສູນອີກ ສູນອີກ ແລ້ວ ແລ້ວບໍ່? ມີຈຸດອີກບໍ່? ບໍ່ມີບໍ່? ອັນນີ້ເລກຖ້ວນເນາະ ເລກຖ້ວນ. ເຮົາເບິ່ງກັນ ໄລ່ຕາມເລກລາວກ່ອນເນາະ ເລກລາວມັນສາມໂຕຈຸດ ສາມໂຕຈຸດ ສາມໂຕຈຸດ 100 ກັບ 100 ລ້ານ 100 100 ລ້ານກັບ 100 ຕື່ມເຂົ້າ ໄປ 0 0 1 0 0 0 0 0 1 ແມ່ນບໍ່? ມາເບິ່ງກັນ ຂຶ້ນຕົ້ນດ້ວຍເລກ 1 ພາສາຈີນອ່ານວ່າ ยี ແຕ່ບາດນີ້ ยี ທາງຫຼັງຂອງມັນແມ່ນເລກ 4 ສຽງ 4 ເຮົາອ່ານເປັນ ยี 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 ເລກ 0 ຮອດໃສ? ຮອດ 千 ກໍຄືບໍ່ໄດ້ຫົວໜ່ວຍແລ້ວ 零 ເລີຍ 零 ຕົວດຽວ ແລ້ວມານີ້ເລີຍ 100 ຈົບ. ສູດນີ້ກໍບໍ່ຂຽນແລ້ວ ເພາະວ່າມັນສູດເປັນເລກຖ້ວນ 100 ກໍ 100 ບໍ່ຂຽນແລ້ວ 一一零一百. ເປັນຫຍັງຈຶ່ງອ່ານວ່າ 一一零一百 ທັງໆທີ່ມີສູນຫຼາຍໂຕ? 一亿 ເຮົາຮູ້ແລ້ວແມ່ນຫຼັກຫຍັງ? ຮ້ອຍລ້ານ ຫຼັກຮ້ອຍລ້ານ ແມ່ນບໍ່? 一一零一百 ຈະແຕ້ໃຫ້ພວກເຈົ້າເບິ່ງ ເປັນຫຍັງຄືວ່າ 一一零一百? 一亿 一亿 ຮູ້ແມ່ນຫຼັກລ້ານ ຫຼັກຮ້ອຍລ້ານ 1 亿 ຖ້າແມ່ນຫຼັກຮ້ອຍລ້ານມີສູນຈັກໂຕ? ລ້ານໜຶ່ງແມ່ນມີສູນຫົກໂຕແມ່ນບໍ່? 10 ລ້ານມີສູນເຈັດໂຕ, 100 ລ້ານມີສູນແປດໂຕ, ຂຽນໄປເລີຍ. ແລ້ວບັດນີ້ ໜຶ່ງ ສອງ ສາມ ສີ່ ຫ້າ ແລ້ວບັດນີ້ຕື່ມຮ້ອຍໜຶ່ງສຸດທ້າຍແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 100 ລ້ານກັບ 100 100 ລ້ານກັບ 100 ແບບນີ້ເນາະ. ແລ້ວແມ່ນລອງຈຸດເບິ່ງແມ່ນບໍ່? ເດ້ 100 ລ້ານ ແລະ 100 ສຸດທ້າຍ ມີເງິນ 100 ລ້ານ ແລະ ຍັງມີຕື່ມ 100 ບໍ່ແມ່ນ 100 ລ້ານເຕັມເນາະ, 100 ລ້ານ ແລະ 100 ຢູ່ນຳກັນ. ມີບໍ່? ໂດຍ ສົມມຸດວ່າມີລູກໜີ້ເຂົາບໍ່ຮອດ 100 ລ້ານເນາະ, ແຕ່ສົມມຸດວ່າມັນໄປຮອດ 100 ລ້ານ ພັນລ້ານ ໝື່ນລ້ານ ແຕ່ເຮົາຊິຕື່ມບໍ່ໄດ້ວ່າ ຄືວ່າສົມມຸດວ່າ ໂຕນີ້ມັນ 100 ລ້ານແລ້ວບໍ? ອັນນີ້ແມ່ນ 1 ຕື້ ຄືພັນລ້ານ ຕື່ມເລກສູນໄປຕື່ມກາຍເປັນ 10 ພັນລ້ານ ເປັນເທົ່າໃດບາດນີ້? 100 ກໍຄືເຮົາເອີ້ນເປັນ ອັນນີ້ແມ່ນ 1 ຕື້ 10 ຕື້ 100 ຕື້ ພັນຕື້ ແມ່ນບໍ່? ພັນຕື້. ຖ້າຫາກວ່າມີເລກໜຶ່ງນີ້ຕື່ມ ກໍມີບໍ່? ກໍມີບໍ່? ເລກໜຶ່ງ ເລກໜຶ່ງຢູ່ທາງໜ້າ ເລກໜຶ່ງ 一千ເນາະ 一千 ເລີ່ມຕົ້ນຈາກເປັນທຳອິດເລີຍ 一千 一千 ສອງໂຕ 零 ກໍອ່ານ 零 ຕົວດຽວ 零 一 ມັນຢູ່ຊຶ່ງກັບ 一 ອັນນີ້ແມ່ນຕະກຸນຂອງຫຼັກຮ້ອຍລ້ານຂຶ້ນໄປແລ້ວ ສະນັ້ນລົງທ້າຍດ້ວຍ 一 一. ໃຫ້ເຮົາຮູ້ວ່າໂຕນີ້ແມ່ນຮອດຕະກຸນຫຼັກໝື່ນ ຫຼັກພັນ ຫຼັກຮ້ອຍລ້ານແລ້ວເນາະ. ບາດນີ້ຕໍ່ມາຄືເກົ່າ ສູນ 一 一 零 ຄືເກົ່າ. ຮອດນີ້ ບາດນີ້ຂ້າມມາພີ້ເລີຍ 100 ຄືເກົ່າ ແບບດຽວກັນ ລາຍແບບດຽວກັນ ພຽງແຕ່ວ່າເຈົ້າເອົາຕົວທາງນີ້ ຕົວນີ້ມັນຖືວ່າຫຼາຍສຸດແລ້ວ ຖ້າວ່າໄລ່ເປັນເງິນຢວນມັນຈະຫຼາຍສຸດແລ້ວ ວ່າເປັນ 1 ລ້ານຢວນມັນກໍຈະເທົ່າໃດແລ້ວແມ່ນບໍ່? ແຕ່ເປັນເງິນກີບເຮົາມັນກໍເລີຍວ່າເບິ່ງຄືວ່າຍັງສາມາດອ່ານຕໍ່ໄປໄດ້ອີກຕື່ມເນາະ. ມີເງິນໃນບັນຊີຮອດນີ້ ຮອດນີ້ກ່ອນ ຫຼັງຈາກນັ້ນມາຮອດນີ້ ຮອດນີ້ ແລ້ວສຸດທ້າຍ ພັນ ຮ້ອຍຕື້ ພັນຕື້ເນາະ. ໂດຍ ຕົວໃດເກາະ? ເລກສູນແມ່ນ ຕົວນີ້ແມ່ນເຂົາເຈົ້າຂຽນມາແລ້ວ. ມີຕື່ມບໍ່? ມີບໍ່? ເລກຈຸດເດ້ ມີຕົວໃດທີ່ບໍ່ເຂົ້າໃຈ? 9.09 ອາຈານ. 9.09 ເກົ້າມັນຂຶ້ນຫົວໜ່ວຍເກົ້າແລ້ວ 九点 ຫຼັງຈຸດເຮົາບໍ່ສາມາດອ່ານເປັນຕົວຫຼັກສິບໄດ້ ກະສູນຄືເກົ່າ 零九 9.09 9.09. ເລກຈຸດຕົວນີ້ຈະງ່າຍກວ່າເລກຖ້ວນເນາະ ເພາະເລກຖ້ວນແມ່ນເຮົານັບມາຫຼາຍ ແຕ່ວ່າເລກຈຸດແມ່ນເຮົານັບແຕ່ທາງໜ້າຈຸດ ແລ້ວກະເຮົາມາໄລ່ທາງຫຼັງຈຸດ 点 ແລ້ວກະມີຈັກໂຕກະໄລ່ຈັກໂຕເລີຍ. ເຮົາບໍ່ໄດ້ນັບເປັນຫົວໜ່ວຍ ສິບ ຮ້ອຍ ພັນແລ້ວເນາະ. ພໍລຶກ ລຶກໄປແລ້ວ ຂຽນໃຫ້ໃໝ່ 9.09 9.09. ເລກງາມບໍ່? ຄືວ່າມັກເລກນີ້ ຄືບໍ່ເອົາ 10.00 ເນາະ ໄດ້ບໍ່? ຍັງມີຜູ້ບໍ່ເຂົ້າໃຈບໍ່ເລກຈຸດ? ຍັງມີຄົນສົງໄສບໍ່ໃນບໍ່ເລກຈຸດ? ມີບໍ່? ບໍ່ມີ ອາຈານໄປຕົວໃໝ່. ມີບໍ່? ເຂົ້າໃຈໝົດແລ້ວເນາະ? ເຂົ້າໃຈໝົດແລ້ວ ບັດນີ້ເຮົາຈະລຶບ ຖ່າຍແລ້ວເນາະ ຕົວນີ້ເນາະ ລຶບໄດ້ບໍ່? ບັດນີ້ເຮົາມາເບິ່ງການຄິດໄລ່ເງິນ. ຖ້າວ່າເປັນການຄິດໄລ່ເງິນເດ້ ອາຈານຂຽນເນາະ ເງິນກີບ ເງິນກີບເຮົາ ພາສາຈີນເນາະ ເຂົາເຈົ້າຂຶ້ນຕົ້ນດ້ວຍ ຖ້າເປັນສັນຍະລັກແມ່ນ KIP ແມ່ນບໍ່? ພາສາຈີນອ່ານວ່າ ຈີປູ ຈີປູ ກໍຄືກີບ. ຈີປູເນາະ. ເງິນຢວນ ເງິນຢວນແມ່ນ ແຕ່ມັນບໍ່ມີເນາະ. ອັນນີ້ແມ່ນກີບ ອັນນີ້ແມ່ນຢວນເນາະ ອັນນີ້ແມ່ນສະກຸນເງິນ ເງິນລາວ ເງິນກີບເຮົາ ອັນນີ້ແມ່ນສະກຸນເງິນຈີນ ເງິນຈີນອ່ານວ່າຢວນເນາະ ແຕ່ວ່າພາສາຈີນເອີ້ນວ່າຢວນ ຢວນ ແຕ່ວ່າເຮົາພາສາລາວເຮົາເອີ້ນຢວນ ເພາະມີສະຫຼະ ຢ ເນາະ ຢວນ ຢວນ. ແລ້ວເວລາທີ່ວ່າເສັງເນາະ ຄືອາຈານເວົ້າວ່າ ເຂົາເຈົ້າຈະຂຽນສະຫຼັບ ສະຫຼັບວ່າມັນຈະມີເລກຖ້ວນ ເລກຖ້ວນກໍຄືທີ່ອາຈານອະທິບາຍໄປມື້ວານນີ້ແລ້ວ ມື້ນີ້ແມ່ນເລກຈຸດເນາະ ວັນນີ້ແມ່ນເລກທີ່ເປັນເລກເງິນ ເລກເງິນ. ແລ້ວບັດນີ້ອາຈານພັດຂຽນສັນຍະລັກຕົວນີ້ໃສ່ ຖ້າພວກເຈົ້າເຫັນສັນຍະລັກທີ່ມີເງິນແບບນີ້ ສະແດງວ່າເຈົ້າແຕກອອກມາແລ້ວ ພາສາຈີນເຈົ້າກໍບໍ່ຕ້ອງລືມສອງຕົວນີ້ພ້ອມ ຖ້າເປັນເງິນເນາະ ຖ້າເປັນເງິນ ຂຽນຄືເກົ່າ ແຕ່ວ່າເຕີມເງິນໃສ່. ແມ່ນ ແຕ່ເປັນຕົວເລກຄືເກົ່າ ແຕ່ຂຽນເງິນໃສ່ທາງທ້າຍເນາະ. ອີກຕື່ມຕົວໜຶ່ງຊະເນາະ ອີກຕື່ມ ສະກຸນເງິນໂດລາ ອັນນີ້ຫຼາຍຄົນມັກ ມັກແຕ່ບໍ່ມີ. 美元 美元 美元ແມ່ນສະກຸນເງິນຂອງໂດລາ ໂດລາ. ຖ້າຫາກວ່າເຫັນແບບນີ້ເນາະ ຖ້າເຫັນວ່າເຂົາເຈົ້າຂຽນສະກຸນເງິນໃສ່ທາງທ້າຍ ເວລາ ເກົ່າ ໃຊ້ຄືເກົ່າ 1 ລ້ານຕົກຢູ່ໂຕນີ້ເນາະ 100 1 ລ້ານຕົກຢູ່ 100 34 万 ແມ່ນ ໂຕນີ້ແຕກຄືເກົ່າ ແຕ່ວ່າຢ່າລືມ ຢ່າລືມທາງທ້າຍສອງໂຕ 34 万 4500 68 吉普 ຖ້າເປັນສະກຸນເງິນເນາະ ຈະເປັນແບບນີ້ ແຕກເປັນຈຳນວນເງິນຖ້ວນຄືເກົ່າ ແຕ່ຕື່ມ ແຕ່ຂຽນຫົວໜ່ວຍໃຫ້ມັນເນາະ ຫົວໜ່ວຍໃຫ້ມັນ. ຕໍ່ໄປບາດນີ້ 3451 ຢວນ 3000 ສາມແມ່ນ 三 ຫຼັກພັນແມ່ນ 千 四 ສີ່ເນາະ ຫຼັກຮ້ອຍແມ່ນ 百 五 十 一 元 ຄືເກົ່າ ແຕ່ຕ່າງແຕ່ໃຫ້ໃສ່ສັນຍະລັກສະກຸນເງິນໃສ່ໃຫ້ມັນເນາະ. ສຸດທ້າຍ 847 ໂດລາ 八百七十四美元 美元 ແຕກຄືເກົ່າ ແຕ່ບໍ່ໃຫ້ລືມສະກຸນເງິນ ກໍຄືຕ້ອງໃສ່ສະກຸນເງິນຄືເກົ່າເນາະ ໃສ່ສະກຸນເງິນໃຫ້ມັນ. ອັນນີ້ແມ່ນລາຍສະກຸນເງິນ ລາຍສະກຸນເງິນມັນຈະຄືກັບເລກຖ້ວນເລີຍ ແຕ່ບໍ່ໃຫ້ລືມທາງທ້າຍເນາະ ບໍ່ໃຫ້ລືມທ້າຍ. ແລ້ວບາດນີ້ເຮົາມາເບິ່ງ ເວລາທີ່ວ່າເຂົາເຈົ້າຂຽນເປັນຕົວເລກອອກມາແລ້ວ ແລ້ວທາງຫຼັງເຂົາເຈົ້າໃສ່ປີເນາະ. ໃຫ້ພວກເຈົ້າເບິ່ງຕົວນີ້ເນາະ ວັນທີເດືອນປີຂອງຈີນແມ່ນຈະກັບລວງເນາະ. ລາວເຮົາ ຫຼືວ່າສາກົນເຮົາແມ່ນສ່ວນຫຼາຍແມ່ນໃສ່ວັນທີກ່ອນແມ່ນບໍ່? ຕໍ່ມາແມ່ນເດືອນ ສຸດທ້າຍແມ່ນປີ. ແຕ່ວ່າຢູ່ຈີນແມ່ນບໍ່ຄືກັນ ຈີນແມ່ນເອົາໃຫຍ່ມາຫານ້ອຍເນາະ ກໍຄືປີກ່ອນ ຕໍ່ມາແມ່ນເດືອນ ສຸດທ້າຍແມ່ນວັນທີເນາະ ວັນທີ. ຄືຖ້າຫາກວ່າໄລ່ເປັນປີເນາະ ລາວເຮົາຈະເອີ້ນວ່າປີ 2000 ແມ່ນບໍ່? ປີ 2000 ປີ 1999 ປີ 1995 ປີ 1993 ປີ 1991 ເຮົາຈະເອີ້ນເປັນຫຼັກພັນແມ່ນບໍ່? ແຕ່ຈີນບໍ່ຄືກັນ ຈີນເຂົາເຈົ້າຈະບໍ່ໄດ້ໄລ່ເປັນຫຼັກພັນ. ຖ້າຫາກວ່າເປັນປີ 2000 ເຂົາເຈົ້າຈະໃຊ້ຄຳວ່າ 两千 ບໍ່ແມ່ນ两ເນາະ ປີ 2000 ເນາະ 2000 2000年 ຈີນຈະເປັນແບບນີ້ເນາະ. 零 ຈະບໍ່ໄດ້ຂຽນ 零 ຕົວນີ້ ຈະບໍ່ໄດ້ຂຽນເປັນຕົວໜັງສື ແຕ່ຂຽນເປັນເລກຕົວນີ້ ເລກສູນ 零 2000年. ຖ້າຫາກວ່າເວລາສອບເສັງ ອາຈານຂຽນວ່າຂໍ້ທີໜຶ່ງ ແບບນີ້ເນາະ ກັບ ເບິ່ງໃຫ້ດີເນາະ. ເບິ່ງໃຫ້ດີວ່າອາຈານຂຽນແມ່ນສະກຸນເງິນບໍ່ ຫຼືວ່າປີ. ຖ້າຫາກວ່າໃຊ້ສະກຸນເງິນແລ້ວ ເຈົ້າຕ້ອງແຕກເປັນສະກຸນເງິນແບບນີ້ໃຫ້ອາຈານ. ແຕກເປັນເງິນແບບນີ້ກ່ອນ ແລ້ວສຸດທ້າຍໃສ່ສະກຸນເງິນ. ຖ້າຫາກເປັນປີ ປີ 2021 ຄືປີນີ້ເນາະ. ປີ 2021 ແຕກອອກມາເລີຍ 2021年 ເນາະ ໂຕນີ້ຈະງ່າຍ ປີ 1999 ກໍ 1999年 ຕໍ່ໄປ ປີ 1995 ກໍ 1995年 ປີ 1993 1993年 ປີ 1991 1991年 ແບບນີ້ເນາະ ຖ້າອາຈານຂຽນປີ ໃຫ້ພວກເຈົ້າແຕກອອກມາເລີຍ ເປັນຕົວເລກອອກມາແລ້ວລົງທ້າຍດ້ວຍປີ. ຖ້າອາຈານຂຽນລົງທ້າຍດ້ວຍສະກຸນເງິນ ແຕກເປັນເລກຖ້ວນອອກມາກ່ອນ ແລ້ວຂຽນສະກຸນເງິນໃສ່ເນາະ ສະກຸນເງິນໃສ່ ຈະບໍ່ຄືກັນເນາະ ຈະບໍ່ຄືກັນ. ສະນັ້ນ ເວລາທີ່ວ່າສອບເສັງເນາະ ສອບເສັງເບິ່ງໃຫ້ດີວ່າອາຈານຂຽນແມ່ນເລກຖ້ວນບໍ່ ຫຼືວ່າເປັນເລກຈຸດ. ມັນຈະມີຢູ່ສີ່ແບບເນາະ ເລກຖ້ວນ ເລກຈຸດ ເລກສະກຸນເງິນ ເລກປີ ເລກປີ ເລກປີແມ່ນບໍ່ມີກາຍສີ່ໂຕແລ້ວແມ່ນບໍ່? ຖ້າກາຍສີ່ໂຕແມ່ນບໍ່ຢູ່ແລ້ວ ບໍ່ຢູ່ໂລກນີ້ແລ້ວ ບໍ່ຮູ້ວ່າອີກຕື່ມປີໃດ ບໍ່ຮູ້ວ່າອີກຕື່ມຈັກສະຕະວັດແມ່ນບໍ່ ຈຶ່ງຈະຮອດສີ່ໂຕ ສີ່ໂຕເນາະ. ອັນນີ້ແມ່ນສຳລັບການຄິດໄລ່ ຄິດໄລ່ເງິນ. ຍັງມີບ່ອນໃດບໍ່ເຂົ້າໃຈບໍ່? ຍັງມີບໍ່? ຖ່າຍຮູບໄວ້ແລ້ວສົ່ງລົງກຸ່ມໃຫ້ຄູເດີ ໂຕນີ້ເດີ. ດຽວອາຈານຈະລຶບແລ້ວຂຽນໂຕໃໝ່ອີກຕື່ມ. ຖ່າຍແລ້ວບໍ່? ຖ່າຍແລ້ວສົ່ງລົງກຸ່ມໃຫ້ຄູເດີ. ເຮົາຍັງ 16 ນາທີ 16 ນາທີ ເນາະ ໄດ້ແຈ້ງຢູ່ບໍ່? ກະດາດລຶບຫຼາຍໂພດ ມົວເລີຍ. ບັດນີ້ຕໍ່ໄປ ລຶບໄດ້ບໍ່? ບັດນີ້ຈະລຶບໝົດເລີຍ. ຕົວນີ້ລຶບໄດ້ໝົດບໍ່? ຖ່າຍແລ້ວສົ່ງລົງກຸ່ມໃຫ້ໝູ່ເດີ. ບັດນີ້ຕໍ່ໄປ ເຮົາມາເບິ່ງເນາະ. ເລກທີ່ວ່າເຮົາໃຊ້ນັບກັນຕະຫຼອດ ຫຼືວ່າເວລາໃຊ້ຂຽນ ໃຊ້ຂຽນສ່ວນຫຼາຍເຮົາຈະໃຊ້ເລກອາຣັບ ແມ່ນບໍ່? ເລກຕົວທີ່ວ່າສາກົນໃຊ້ກໍຄືເລກ 0 1 2 3 4 5 6 7 8 9 ແມ່ນບໍ່? ອັນນີ້ເປັນເລກທີ່ວ່າເຮົາໃຊ້ເປັນປະຈຳຢູ່ແລ້ວເນາະ. ແລ້ວບັດນີ້ ຢູ່ລາວເຮົາຄືກັນ ເວລາທີ່ໄປທະນາຄານ ເວລາໄປທະນາຄານ ບໍ່ວ່າເຈົ້າຈະເອົາເງິນເຂົ້າ ເງິນຝາກເນາະ ຫຼືວ່າຖອນເງິນ ເຂົາເຈົ້າຈະໃຫ້ຂຽນເປັນຕົວເລກກ່ອນ ແມ່ນບໍ່? ຂຽນເປັນຕົວເລກ ແລ້ວຂຽນເປັນຕົວໜັງສື ແມ່ນບໍ່? ເປັນຫຍັງຕ້ອງຂຽນເປັນຕົວໜັງສື? ເພື່ອວ່າເວລາທີ່ວ່າເວລາໄປຝາກເງິນ ຫຼືວ່າຖອນເງິນເນາະ ເພື່ອບໍ່ໃຫ້ເປັນການທີ່ວ່າໂກງໄດ້ງ່າຍ ໂກງເງິນກັນເນາະ ໂກງເງິນໄດ້ງ່າຍ. ຄືສົມມຸດວ່າອາຈານຝາກ 1 ລ້ານ 1 ລ້ານ ແຕ່ບັດນີ້ອາຈານໄປຂຽນເລກ 1 ໃສ່ ເປັນຢູ່ເທົ່າໃດ? 11 ລ້ານ ແມ່ນບໍ່? ແລ້ວບັດນີ້ໃຫ້ເຮົາຂຽນຕົວເລກແລ້ວ ເຮົາຕ້ອງຂຽນຕົວໜັງສືໃສ່ພ້ອມ 1 ລ້ານກີບຖ້ວນ ແມ່ນບໍ່? ໄປທະນາຄານເຂົາເຈົ້າຂຽນແບບນີ້ບໍ່? ແມ່ນບໍ່? ເພື່ອວ່າເປັນການບໍ່ໃຫ້ສາມາດໂກງເງິນໄດ້. ເວລາເຈົ້າຂຽນ 1 ລ້ານແລ້ວ ບັດນີ້ເຈົ້າຜັດໄປໃສ່ຕື່ມເລກ 1 ສົມມຸດພະນັກງານໄປຕື່ມເລກ 1 ໃສ່ໃຫ້ເຈົ້າອີກ ເຈົ້າຖອນເງິນແຕ່ 1 ລ້ານ ແຕ່ເຂົາເຈົ້າໄປຖອນ 11 ລ້ານໃຫ້ເຈົ້າ ເຂົາເຈົ້າຄືຕື່ມເລກ 1 ໃສ່. ແລ້ວບັດນີ້ເຈົ້າຂຽນຕົວໜັງສືຢືນຢັນແລ້ວວ່າ 1 ລ້ານ ອັນນີ້ເປັນຫຼັກຖານໄດ້. ແຕ່ຖ້າຫາກວ່າບໍ່ໃຫ້ຂຽນເປັນຕົວໜັງສື ແລ້ວຂຽນຕົວເລກເນາະ ຕົວນີ້ມັນຈະເປັນການໂກງກັນໄດ້ງ່າຍເລີຍ. ຢູ່ຈີນຄືກັນເນາະ ລາວເຮົາແມ່ນສ່ວນຫຼາຍກໍມີຄືກັນ ເຮົາຈະມີເລກສາກົນກໍຄືເລກຕົວນີ້ ແລ້ວກໍເລກລາວ ແມ່ນບໍ່? ເລກລາວ ເລກ 1 ບໍ່ແມ່ນ ໄປທາງນີ້ບໍ່? ບໍ່ແມ່ນ ທາງນີ້ ທາງນີ້ ເລກໜຶ່ງ ເລກໜຶ່ງລາວແມ່ນບໍ່? ແລ້ວບັດນີ້ເຮົາຂຽນເປັນຕົວໜັງສືຕົວໜຶ່ງ ແບບນີ້ແມ່ນບໍ່? ຢູ່ຈີນຄືກັນ ຢູ່ຈີນກໍມີສາມແບບ ຢູ່ຈີນກໍມີສາມແບບເນາະ. ຢູ່ຈີນເຂົາເຈົ້າຈະແຍກອອກເປັນວ່າ ໜຶ່ງແມ່ນ 小写 小写 ແລະ 大写. 小写 ແລະ 大写 ມັນຈະຄ້າຍຄືກັບວ່າ 小写 ແມ່ນຂຽນເປັນແບບນີ້ ຂຽນເປັນຕົວລາວຂອງເຮົານີ້ 大写 ແມ່ນຂຽນເປັນຕົວໜັງສື ມັນຈະຄ້າຍໆແບບນີ້. 小写 ຂອງຈີນເນາະ ໜຶ່ງ ໜຶ່ງ ຕົວເຮົາຮຽນຫັ້ນເລີຍ ໜຶ່ງ 一 ສອງແມ່ນ 二 ສາມແມ່ນ 三 ສີ່ແມ່ນ 四 ຫ້າແມ່ນ 五 ຫົກແມ່ນ 六 ເຈັດແມ່ນ 七 ໂອ້ຍ ຄືວ່າແຮງຂຶ້ນຫູເນາະ. ແປດແມ່ນ 八 ສຸດທ້າຍ ເກົ້າແມ່ນ 九. ອັນນີ້ພາສາຈີນອ່ານວ່າ 小写 小写. ກໍຄືເປັນຂຽນຕົວພິມນ້ອຍເນາະ ຄວາມໝາຍ 小写 ອັນນີ້ແມ່ນ 大写 ໝາຍເຖິງພິມໃຫຍ່. ຢູ່ທະນາຄານຢູ່ຈີນ ເວລາທີ່ພວກເຈົ້າໄປໂອນເງິນ ຝາກເງິນ ຫຼືວ່າເວລາທີ່ວ່າພະແນກບັນຊີ ຫ້ອງການບໍລິສັດເຮົາ ເວລາທີ່ເຂົາເຈົ້າຈະໄປໂອນເງິນໃຫ້ພະນັກງານ ຫຼືວ່າຫຍັງຕ່າງໆ ເຮົາຕ້ອງໄປຜ່ານບັນຊີຂອງບໍລິສັດກ່ອນທຸກຄັ້ງເນາະ. ເວລາ ຄືພະແນກຫ້ອງການອາຈານໄປວຽກນອກເນາະ ແລ້ວມີລາຍຈ່າຍເພີ່ມ ແລ້ວເວລາທີ່ຈະໄປຂຶ້ນເງິນກັບຫ້ອງບັນຊີຂອງບໍລິສັດ ກໍຕ້ອງຂຽນເປັນ 大写 ຄືກັນ. ຂຽນເປັນຕົວເລກແບບນີ້ແລ້ວ ຍັງຕ້ອງຂຽນ 大写 ເພື່ອເວລາທີ່ວ່າຫ້ອງການບັນຊີ ຄືມີຜູ້ໃດຜູ້ໜຶ່ງຢາກຈະລັອກ ຢາກລັອກພະແນກອາຈານ ຄືເພີ່ມເງິນໃສ່ເນາະ ເຂົາເຈົ້າກໍເພີ່ມບໍ່ໄດ້ ເພາະອາຈານຂຽນ 大写 ເປັນຫຼັກຖານແລ້ວເນາະ. ເຮົາເບິ່ງບັດນີ້ 大写 ໜຶ່ງ ພາສາຈີນ 大写 ຂຽນແນວໃດເນາະ? ຕົວນີ້ອ່ານວ່າ 横 竖 ດຽວເຮົາເບິ່ງກັນເນາະ. ທາງເທິງຍາວ ທາງລຸ່ມສັ້ນ. 横 竖 横 ແມ່ນບໍ່? ຕົວນີ້ແມ່ນ 撇 横 横ຫຍັງ? 横 勾 ຕົວນີ້ 竖 竖 横 折 ຕົວນີ້ແມ່ນ 点 ແລ້ວ. ໜ້າຈະແມ່ນ ເຖິງສຸດທ້າຍ ເຖິງອັນສຸດທ້າຍ. ອັນນີ້ແມ່ນ 一 一 ເນາະ ອັນນີ້ແມ່ນ 一 一 ຕົວນີ້ຈື່ຢູ່ໃສ? ຈື່ບ່ອນນີ້ ເຫັນບໍ່? 一 ຂີດດຽວ ເຖິງສຸດທ້າຍກໍຄື 一 ຕົວນີ້. ຄືເວລາເຮົາຂຽນຕົວໜັງສືເນາະ ເຮົາຂຽນຕົວໜັງສື ເວລາໄປທະນາຄານຂຽນຕົວໜັງສືໃສ່ 一 ຕໍ່ໄປ 二 二 ເຖິງ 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 竖 ເຖິງ ເຈີ 撇 点 斜钩 点. ອັນນີ້ແມ່ນ 二 二 ຕົວນີ້ເບິ່ງຢູ່ໃສ? ທາງເທິງສອງເຖິງຕົວນີ້ເນາະ ກັບຕົວນີ້ສອງເຖິງ ຕົວນີ້ອ່ານວ່າ 二 ຄືກັນ. ອັນນີ້ອ່ານວ່າຊານ ເພາະວ່າທາງລຸ່ມມັນມີສາມຂີດ, ທາງເທິງນີ້ກໍແມ່ນສາມຂີດ ກໍຄືຊານ. ໃຫ້ເບິ່ງບ່ອນນີ້ເນາະ, ຕົວນີ້ແມ່ນຊານ, ຕົວນີ້ຄືແມ່ນຊານ. ຊານເນາະ. ຕໍ່ໄປ ຊີ ຊື່ ພາສາຈີນຕົວພິມໃຫຍ່ເນາະ, ຕົວພິມໃຫຍ່. ເຫີງ ຊູ່ ເຫີງ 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 ເຜຍ ເຈີ ຕຽນ ເຫີງ ເຈີ ເຫີງ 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 ຊູ່ ຕົວນີ້ເນາະ ຊື່ ຕົວນີ້ກໍຊື່. ຕົວນີ້ແມ່ນໃຫ້ເບິ່ງຕົວນີ້ເນາະ, ສີ່ຫຼ່ຽມຢູ່ນີ້ ມັນຄືກັບຊື່ເນາະ. ຕົວນີ້ປິ່ນໜ້າມານີ້, ຕົວນີ້ປິ່ນໜ້າມານີ້, ປິ່ນໜ້າເຂົ້າຫາກັນ. ໃຫ້ຈື່ຕົວນີ້ ຊື່ ອ່ານວ່າຊື່ເນາະ, ຊື່. ຕໍ່ໄປ ຫູ ຫູແມ່ນຈະບໍ່ແຕກຕ່າງປານໃດເນາະ. ເຜຍ ຊູ່ ເຫີງ ຊູ່ ເຫີງ ເຈີ ເຫີງ. ອັນນີ້ແມ່ນຫູ, ຕົວນີ້ກໍຫູຄືກັນ, ກໍຄືຫ້າ. ເລກຫ້າຕົວພິມໃຫຍ່ເນາະ. ເລກຫ້າຕົວພິມໃຫຍ່. ຕໍ່ໄປ ບາດນີ້ເຮົາເບິ່ງເລກຫົກຕົວພິມໃຫຍ່ເນາະ. ເຫີງ ເຜຍ ວານ ເກົ້າ. ເມື່ອກີ້ມີຕົວນີ້ແມ່ນບໍ່? ມີຄົນຂຽນຜິດບໍ່? ມີຄົນຂຽນຜິດບໍ່ເມື່ອກີ້? ເຫີງ ເຜຍ ວານ ເກົ້າ. ຕໍ່ໄປ ຊູ່ ຊູ່ ເຫີງ ຊູ່ ເຫີງ ຊູ່ ເຫີງ ເຈີ ຊູ່. ອັນນີ້ ຕົວນີ້ອ່ານເປັນສອງສຽງເນາະ. ສຽງໜຶ່ງອ່ານວ່າລູ່, ສຽງໜຶ່ງອ່ານວ່າລິ້ວ. ຖ້າຫາກວ່າມັນຢູ່ໃນຄຳສັບອື່ນ ເຂົາເຈົ້າຈະອ່ານເປັນລູ່, ແຕ່ຖ້າວ່າມັນຢູ່ໃນຕົວພິມໃຫຍ່ຂອງພາສາຈີນ ເຂົາເຈົ້າຈະອ່ານວ່າລິ້ວ, ກໍຄືລິ້ວຕົວນີ້. ຕົວພິມນ້ອຍແມ່ນລິ້ວຕົວນີ້, ຕົວພິມໃຫຍ່ແມ່ນລິ້ວຕົວນີ້ເນາະ. ແຕ່ຖ້າວ່າຢູ່ຄຳສັບອື່ນທາງນອກທີ່ພວກເຈົ້າເຫັນທົ່ວໄປ ຈະອ່ານວ່າລູ່. ລູ່ເນາະ ຖ້າມັນເປັນຄຳສັບອື່ນ ຫຼືວ່າເປັນຊື່ຄົນບໍ່ຕ່າງໆເນາະ ຂຶ້ນຕົ້ນດ້ວຍນາມສະກຸນກໍລູ່, ອ່ານເປັນລູ່ ບໍ່ໄດ້ອ່ານເປັນລິ້ວເນາະ. ຕໍ່ໄປ ເຈັດ ຕົວພິມໃຫຍ່ ເຈັດ ຕົວພິມໃຫຍ່. ຕຽນ ຕຽນ ທີ ເຫີງ ຊູ່ ວານ ເກົ້າ. ຄືກັນເນາະ ຕົວນີ້ເນາະ ຄືກັນ ທີ ເຫີງ ຊູ່ ເຜຍ ນາ. ອັນນີ້ແມ່ນທີ ແຕ່ເປັນຕົວພິມໃຫຍ່ ພິມໃຫຍ່ ທີ ຕໍ່ໄປ ປາ ປາ ພິມໃຫຍ່. ບໍ່ທັນ ດຽວຂ້າພະເຈົ້າອ່ານນຳ. ເຫີງ ຊູ່ ເກົ້າ ທີ ຊູ່ ເຫີງ ເຈີ ເຫີງ ເຫີງ ເຈີ ເກົ້າ. ເມື່ອກີ້ກໍມີເຫີງ ເຈີ ເກົ້າ ບໍ່ ຂຽນຫວຍ. ມີຄົນຂຽນຜິດບໍ່? ບໍ່ ບໍ່ມີ. ເຜຍ ຊູ່ ຊູ່ສັ້ນເນາະ ແລ້ວກະຊູ່ ເກົ້າ. ອັນນີ້ພາສາຈີນອ່ານວ່າ ປາ ປາ ເປັນຕົວພິມໃຫຍ່ຂອງແປດເນາະ ເປັນຕົວພິມໃຫຍ່ຂອງແປດ. ສຸດທ້າຍ ໂອ້ ຍັງມີ 10 ເນາະ ສຸດທ້າຍ 九 十 十 ເກົ້າ 九 九 ອັນນີ້ແມ່ນແປດ ປາ ອັນນີ້ 九 九 ແປວ່າເກົ້າ. ສຸດທ້າຍ 10 十 ອັນນີ້ແມ່ນ 十 ຢູ່ກ້ອງນີ້ແມ່ນຕົວພິມໃຫຍ່ເນາະ. ຕົວນີ້ຫັ້ນແມ່ນທີ່ວ່າເຮົາໃຊ້ທົ່ວໄປ ພາສາຈີນທົ່ວໄປເນາະ. ອັນນີ້ແມ່ນຕົວພິມໃຫຍ່. ຕົວພິມໃຫຍ່ນີ້ແມ່ນໃຊ້ກໍຕໍ່ເມື່ອເຈົ້າໄດ້ເຂົ້າໄປທະນາຄານແລ້ວເນາະ. ອັນນີ້ເວລາທີ່ວ່າໄດ້ເຂົ້າໄປທະນາຄານແລ້ວ ຂຽນເປັນຕົວພິມໃຫຍ່ ເຂົາເຈົ້າໃຫ້ຂຽນຕົວນີ້. ຮະ? ເລກສູນຂຽນ 零 零 ຕົວນີ້ແມ່ນ ຂຽນລົງກໍໄດ້ເນາະ. 零 ກໍຂຽນ 零 ຕົວນີ້ຄືເກົ່າ 零 ບໍ່ປ່ຽນ. ພິມນ້ອຍກໍ 零 ພິມໃຫຍ່ກໍ 零 ຄືເກົ່າ ບໍ່ປ່ຽນ ບໍ່ປ່ຽນ. ຕົວນີ້ແມ່ນທຸກຄົນບໍ່ຈຳເປັນຕ້ອງຂຽນໃຫ້ເປັນ ແຕ່ໃຫ້ຮູ້ວ່າມັນຍັງມີຕົວພິມໃຫຍ່ເນາະ ມີຕົວພິມໃຫຍ່. ແຕ່ວ່າທີ່ສຳຄັນຢາກໃຫ້ພວກເຈົ້າຈື່ ຄືຈື່ຕົວນີ້ເນາະ 小写 小写 ເຮົາໃຊ້ເປັນປະຈຳຢູ່ແລ້ວ. ເວລາທີ່ພວກເຈົ້າເຮັດວຽກນຳຫົວໜ້າຄົນຈີນເນາະ ເວົ້ານຳຄົນຈີນ ສ່ວນຫຼາຍແມ່ນໃຊ້ຕົວນີ້ 小写. ແຕ່ 大写 ກໍຕ້ອງໃຫ້ຮູ້ເນາະ ຕ້ອງໃຫ້ຮູ້ວ່າມັນໃຊ້ໃນກໍລະນີໃດ ມັນໃຊ້ກໍລະນີໃດເນາະ. ຄືພາສາລາວຄືກັນ ເວລາທີ່ໄປຂຽນທະນາຄານເນາະ ຂຽນເປັນຕົວໜັງສື ກໍຕ້ອງໃຊ້ເປັນຕົວໜັງສືກັບຕົວເລກ. ອັນນີ້ຄືກັນ ໃຊ້ຕົວພິມນ້ອຍ ຕົວເລກກັບຕົວພິມໃຫຍ່ ຕົວເລກກັບຕົວພິມໃຫຍ່ເນາະ. ຕົວນີ້ຖ່າຍແລ້ວໄປຂຽນໃສ່ປຶ້ມເນາະ ຂຽນໃສ່ປຶ້ມ. ມື້ອື່ນຢ່າລືມເນາະ ມື້ອື່ນຂຽນໂດຍ 拼音 ອີກຕື່ມ.